ປ້າເນາະ ພີ່ນ້ອງເອີຍ ບ່າວຈິດມາຫາກະສັງເກດເຫັນເນາະ ວ່າວັດຢູ່ທາງຝັ່ງໄທເພິ່ນມີລິບໃຫ້ໃຊ້ໃຫ້ບໍລິການນຳ ພີ່ນ້ອງເອີຍ. ໂອ້ ສຸດຍອດແຮງອີ່ຫຼີເນາະ. ນີ້ ດຽວບ່າວຈິດຊິພາມາເບິ່ງເນາະ. ຫາກະສັງເກດເຫັນເນາະ ພີ່ນ້ອງ ລິບສຳລັບຜູ້ພິການ ແລະ ຜູ້ສູງອາຍຸເນາະ. ໂອ້ ລິບເອົາໄວ້ໃຫ້ຜູ້ທີ່ເພິ່ນພິການເນາະ ໃຫ້ຜູ້ທີ່ພິການ ແລະກະຜູ້ທີ່ສູງອາຍຸ ໃຫ້ມີໂອກາດໄດ້ຂຶ້ນມາກາບມາໄຫວ້ພະຫຼວງພໍ່ທອງຄຳເນາະ ພີ່ນ້ອງ. ປ້າເນາະ ທັນສະໄໝແຮງອີ່ຫຼີ. ໂອເຄເນາະ ດຽວບ່າວຈິດຈະເຂົ້າໄປຖວາຍຢູ່ທາງດ້ານໃນເນາະ ຫຼວງພໍ່ທອງຄຳເນາະ ພີ່ນ້ອງເອີຍ. ມື້ນີ້ກະເອົາບຸນມາຝາກ FC ອີກແລ້ວເນາະ ພີ່ນ້ອງເອີຍ. ບ່າວຈິດມາເຮັດບຸນ ມາທຳບຸນ ບຸນມາຝາກ FC ເອົາ ມາເອົາບຸນນຳກັນເດີ. ປຶບ ເຂົ້າມາທາງດ້ານໃນ. ວ້າວ ຫຼວງພໍ່ທອງຄຳ ພີ່ນ້ອງເອີຍ ງາມອີ່ຫຼີເນາະ. ເອົາ ດຽວໃຫ້ເບິ່ງນຳກັນ ພີ່ນ້ອງເອີຍ ທາງດ້ານ ຮັລໂຫຼ ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເດີເນາະ ພີ່ນ້ອງເອີຍ. ສະບາຍດີ ວັນທີ 12 ເດືອນເມສາຍົນ ປີ 2568 ເນາະ. ມື້ອື່ນກໍເປັນວັນທີ 13 ກໍເປັນວັນທີ່ຫຼາຍຄົນລໍຄອຍເນາະ ພີ່ນ້ອງເອີຍ ເພາະວ່າເປັນວັນສົງການເນາະ ເປັນວັນສົງການ ຫຼືວ່າວັນປີໃໝ່ໄທ ປີໃໝ່ລາວເນາະ ພີ່ນ້ອງເອີຍ. ສຳລັບຜູ້ໃດເນາະ ທີ່ເດີນທາງກັບບ້ານໃນຊ່ວງເທດສະການສົງການນີ້ ກໍຂໍໃຫ້ເດີນທາງໄປຮອດຕະຫຼອດປອດໄພເດີເນາະ ພີ່ນ້ອງເອີຍ. ເດີນທາງໄປທ່ຽວໃສກໍຂໍໃຫ້ມີສະຕິເນາະ ໃຫ້ເດີນທາງໄປຮອດຕະຫຼອດປອດໄພ. ມື້ນີ້ກໍເປັນວັນພະເນາະ ພີ່ນ້ອງເອີຍ ເປັນວັນພະ ບ່າວຈິດກະເລີຍຊິພາ FC ມາໄຫວ້ມາກາບພະແດ່ຈັກໜ່ອຍເນາະ. ຕອນນີ້ບ່າວຈິດກະຢູ່ທີ່ວັດໄຕຣມິດເນາະ. ສວຍງາມແຮງເນາະວັດນີ້ ພີ່ນ້ອງເອີຍ ວັດໄຕຣມິດ. ຕອນນີ້ກະມີນັກທ່ອງທ່ຽວກະເຂົ້າມາເລື້ອຍໆເນາະ ມາກາບມາໄຫວ້ ພີ່ນ້ອງ ນີ້ເນາະ. ໂອເຄ ພີ່ນ້ອງເອີຍ ດຽວບ່າວຈິດຊິພາຂຶ້ນໄປທາງເທິງເນາະ ຂຶ້ນໄປກາບໄຫວ້ພະກ່ອນ. ໂອເຄ ດຽວໃຫ້ເບິ່ງບັນຍາກາດພ້ອມໆກັນເລີຍ. ຕອນນີ້ຢູ່ທີ່ວັດໄຕຣມິດເນາະ. ບັນຍາກາດຢູ່ທີ່ວັດໄຕຣມິດຕອນນີ້ກໍບໍ່ໄດ້ງຽບເຫງົາເດີເນາະ ພີ່ນ້ອງເອີຍ. ມີນັກທ່ອງທ່ຽວຊາວຕ່າງຊາດເຂົ້າມາທ່ຽວເລື້ອຍໆເນາະ. ປາໂທ້ ມາຫຼາຍອີ່ຫຼີ ພີ່ນ້ອງເອີຍ ມາກາບມາໄຫວ້ພະເນາະ ມາເປັນໄກ ມາເປັນທົວ. ໂອເຄເນາະ ດຽວບ່າວຈິດກໍຊິພາຍ່າງຂຶ້ນໄປເລາະ ໄປເບິ່ງໄປຊົມທາງພຸ້ນແຫຼະເນາະ. ໂອ້ ທາງເທິງພຸ້ນຊິມີພະເນາະ ພີ່ນ້ອງ ໃຫ້ກາບໃຫ້ໄຫວ້. ບ່າວຈິດຊິມາກາບມາໄຫວ້ພະກ່ອນເນາະ. ຫາໂອກາດຍາກ ພີ່ນ້ອງເອີຍ ເພື່ອຊິໄດ້ມາ ເພື່ອຊິມີເວລາວ່າງມາກາບມາໄຫວ້ເນາະ. ບ່ອນນີ້ກໍເປັນແຫຼ່ງທ່ອງທ່ຽວນະ ພີ່ນ້ອງເອີຍ. ແຫຼ່ງທ່ອງທ່ຽວທີ່ສວຍງາມຢູ່ທີ່ໃຈກາງເມືອງກຸງເທບມະຫານະຄອນ. ມື້ນີ້ກໍເປັນວັນພະພໍດີເນາະ ບ່າວຈິດກະເລີຍຫາໂອກາດມາກາບມາໄຫວ້ພະກ່ອນ ເພາະວ່າບ່າວຈິດມາຢູ່ຝັ່ງໄທນີ້ກະບໍ່ຄ່ອຍໄດ້ມາເຂົ້າວັດເລີຍເນາະ ພີ່ນ້ອງເອີຍ. ບໍ່ຄ່ອຍມີເວລາໄດ້ມາເຂົ້າວັດເລີຍ ມີແຕ່ເຮັດວຽກເຮັດງານ. ນີ້ ໃນຊ່ວງເທດສະການນີ້ກະ ບ່າວຈິດກະຊິໄດ້ຢຸດໃນຊ່ວງວັນທີ 14 15 ນະ ພີ່ນ້ອງເອີຍ. ໃຜມີບ່ອນທ່ອງທ່ຽວກະແນະນຳບ່າວຈິດມາແດ່ເດີເນາະ. ສົງການຢູ່ໃນກຸງເທບເຂົານິຍົມໄປຫຼິ້ນຢູ່ໃສເນາະ. ເອົາ ມາທີ່ຕໍ່ ພີ່ນ້ອງເອີຍ. ເນາະ ບັນຍາກາດຕອນນີ້ກະຄ່ອນຂ້າງທີ່ຈະຄຶກຄື້ນດີ. ນີ້ເນາະ ທາງໃນກໍຈະເປັນພະນະ ພີ່ນ້ອງ ເປັນພະໃຫຍ່. ບ່າວຈິດເຄີຍມາເທື່ອໜຶ່ງເນາະ ແຕ່ວ່າຍັງບໍ່ເຄີຍໄດ້ເຂົ້າໄປກາບ ເຂົ້າໄປໄຫວ້ພະເລີຍ. ມື້ນີ້ກໍຊິຖືໂອກາດເນາະ ຖືໂອກາດເຂົ້າໄປໄຫວ້ພະຢູ່ທາງໃນ. ບັນຍາກາດຕອນນີ້ກໍຄືຄຶກຄັກຄຶກຄື້ນແຮງເນາະ ພີ່ນ້ອງເອີຍ. ນັກທ່ອງທ່ຽວຊາວຕ່າງຊາດມາທ່ຽວຫຼາຍຜູ້ຫຼາຍຄົນເນາະ ມາເປັນໄກມາເປັນທົວ. ໂອເຄເນາະ ດຽວບ່າວຈິດຈະຖວາຍ ຈີວອນກ່ອນພີ່ນ້ອງເອີຍເນາະ ເຂົ້າມາເຮັດບຸນກ່ອນເນາະ ບໍລິຈາກຜ້າໄຕທິບຖວາຍຫຼວງພໍ່ຄຳ ນີ້ ສາທຸ ຄັບ ນີ້ເນາະ ຖືໂອກາດມາເຮັດບຸນມາທຳບຸນກ່ອນມື້ນີ້ເນາະພີ່ນ້ອງເອີຍ. ໂອເຄເນາະ ດຽວຊິເຂົ້າໄປຖວາຍຢູ່ທາງດ້ານໃນພຸ້ນແຫຼະ. ດຽວມາຖອດລອງເທົ້າກ່ອນ. ໂອເຄເນາະ ດຽວບ່າວຈິດຈະເຂົ້າໄປຖວາຍຢູ່ທາງດ້ານໃນເນາະ ຫຼວງພໍ່ທອງຄຳເນາະພີ່ນ້ອງເອີຍ. ມື້ນີ້ກໍເອົາບຸນມາຝາກ FC ອີກແລ້ວເນາະພີ່ນ້ອງເອີຍ. ບ່າວຈິດມາເຮັດບຸນມາທຳບຸນ ເອົາບຸນມາຝາກ FC ເອົາ ມາເອົາບຸນນຳກັນເດີ. ປຶບ ເຂົ້າມາທາງດ້ານໃນ ວ້າວ ຫຼວງພໍ່ທອງຄຳ ພີ່ນ້ອງເອີຍ ງາມອີ່ຫຼີເນາະ. ເອົາ ດຽວໃຫ້ເບິ່ງນຳກັນພີ່ນ້ອງເອີຍ ທາງດ້ານໃນພຸ້ນເນາະ. ໂອເຄເນາະພີ່ນ້ອງເອີຍ ຕອນນີ້ບ່າວຈິດກໍໄດ້ອອກມາເປັນທີ່ຮຽບຮ້ອຍແລ້ວເດີເນາະ ກໍເຂົ້າໄປກາບໄປໄຫວ້ຫຼວງພໍ່ທອງຄຳເນາະ. ທາງໃນກໍຄືງາມແຮງພີ່ນ້ອງເອີຍ ແຕ່ວ່າເສຍດາຍເນາະ ເພິ່ນບໍ່ໃຫ້ຖ່າຍວິດີໂອພີ່ນ້ອງເອີຍ ກະເຮົາກໍຕ້ອງເຄົາລົບກົດຂອງເພິ່ນເນາະ. ໂອ້ ເສຍດາຍບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງເນາະ. ຫຼວງພໍ່ທອງຄຳທາງໃນກໍຄືງາມແຮງ ດຽວໃຫ້ເບິ່ງໄກໆກໍໄດ້ລະວ່າເນາະພີ່ນ້ອງເອີຍ. ດຽວໃຫ້ເບິ່ງນີ້ເນາະ ງາມແຮງ ເປັນບຸນຂອງບ່າວຈິດເນາະພີ່ນ້ອງເອີຍ ທີ່ໄດ້ມາກາບມາໄຫວ້. ດຽວໃຫ້ເບິ່ງກົດຂອງເພິ່ນກ່ອນເນາະ. ນີ້ ຫ້າມໃສ່ຊຸດໂປ້ເປືອຍ ຫ້າມໃສ່ໝວກ ຫ້າມຈັບ ຫ້າມຖ່າຍວິດີໂອເນາະ ແຕ່ວ່າເຮົາຖ່າຍທາງນອກໄດ້ ທາງໃນເພິ່ນບໍ່ໃຫ້ຖ່າຍພີ່ນ້ອງ. ມື້ນີ້ບ່າວຈິດກໍມີໂອກາດດີເນາະພີ່ນ້ອງເອີຍ ທີ່ໄດ້ມາກາບມາໄຫວ້ຫຼວງພໍ່ທອງຄຳຢູ່ທີ່ວັດໄຕມິດເນາະ ກໍຫາໂອກາດຍາກເນາະ ເພື່ອຊິໄດ້ມາ. ໂອເຄ ດຽວບ່າວຈິດຊິລອງສ່ຽງທາຍກ່ອນເນາະ ໂຍນຫຼຽນຂຶ້ນໄປ ຖ້າວ່າເຮົາໂຍນລົງ ກິນໄມ່ໝົດ ຈົນໄມ່ເປັນເນາະ. ເອົາ ດຽວເບິ່ງກ່ອນ ບ່າວຈິດຊິມີບຸນຢູ່ບໍ່ເນາະພີ່ນ້ອງເອີຍ. ດຽວຊິໂຍນຂຶ້ນໄປ. ໂອ້ ສາທຸເດີເນາະ ສາທຸ. ໂອເຄເນາະພີ່ນ້ອງເອີຍ ນີ້ ນີ້ເນາະພີ່ນ້ອງເອີຍ ຕ້ອງສັດໝາກກະແດງນຳ ສາທຸ. ຊຶບ ໂອເຄ ດຽວບ່າວຈິດຊິພາ FC ຍ່າງເບິ່ງລອບໆກ່ອນເນາະ. ບ່າວຈິດເຫັນຝຣັ່ງໃສ່ສິ້ນ ໃສ່ສິ້ນໄໝລາວກໍງາມນະພີ່ນ້ອງເອີຍ ງາມ. ວ້າວ ມື້ນີ້ບ່າວຈິດຮູ້ສຶກວ່າທ້ອງຟ້າຈະແຈ່ມໃສເປັນພິເສດເນາະພີ່ນ້ອງເອີຍ ບໍ່ມີໝອກ ບໍ່ມີຄວັນ. ເອົ້າ ດຽວຊິແພນກ້ອງໃຫ້ FC ໄດ້ເບິ່ງໄດ້ຊົມນຳກັນກ່ອນເນາະພີ່ນ້ອງເອີຍ. ຢູ່ທີ່ກຸງເທບມື້ນີ້ທ້ອງຟ້າແຈ່ມໃສແຮງເນາະ. ນີ້ ປ້າ ຕຶກ ບ່າວຈິດສັງເກດເຫັນ ອັນນັ້ນແມ່ນຕຶກມະຫານະຄອນບໍ່ເນາະພີ່ນ້ອງເອີຍ. ນີ້ເນາະ ຕຶກມະຫານະຄອນ. ອໍ ຢູ່ນີ້ມີບ່ອນທ່ອງທ່ຽວຫຼາຍບ່ອນເດ້ເນາະພີ່ນ້ອງ ແຕ່ວ່າບ່າວຈິດນີ້ບໍ່ຮູ້ບ່ອນໄປເນາະ ບໍ່ຈັກຊິເດີນທາງໄປແນວໃດ. ວັດໄຕມິດນີ້ກໍຄືແບບມັນຢູ່ໃກ້ແດ່ເນາະ ບ່າວຈິດກໍເລີຍຖືໂອກາດມານີ້ເນາະ. ອັນນີ້ກໍໜ້າຈະເປັນຕຶກມະຫານະຄອນເນາະ. ມື້ນີ້ທ້ອງຟ້າແຈ່ມໃສເນາະ ກໍເລີຍສັງເກດເຫັນຫຼາຍໆມຸມຫຼາຍໆບ່ອນ. ນີ້ພີ່ນ້ອງເອີຍເນາະ ຕຶກຢູ່ທາງຝັ່ງໄທ ສຸດຍອດອີ່ຫຼີ. ປ້າເນາະພີ່ນ້ອງເອີຍ ບ່າວຈິດມາຫາກະສັງເກດເຫັນເນາະ ວ່າວັດຢູ່ທາງຝັ່ງໄທເພິ່ນມີລິບໃຫ້ໃຊ້ໃຫ້ບໍລິການນຳພີ່ນ້ອງເອີຍ. ໂອ້ ສຸດຍອດແຮງອີ່ຫຼີເນາະ. ນີ້ ດຽວບ່າວຈິດຊິພາມາເບິ່ງເນາະ ຫາກະສັງເກດເຫັນເນາະພີ່ນ້ອງ ລິບສຳລັບຜູ້ພິການ ແລະ ຜູ້ສູງອາຍຸເນາະ. ໂອ້ ລິບເອົາໄວ້ໃຫ້ຜູ້ທີ່ເພິ່ນພິການເນາະ ໃຫ້ຜູ້ທີ່ພິການ ແລ້ວກະຜູ້ທີ່ສູງອາຍຸ ໃຫ້ມີໂອກາດໄດ້ຂຶ້ນມາກາບມາໄຫວ້ພະຫຼວງພໍ່ທອງຄຳເນາະພີ່ນ້ອງ. ປ້າເນາະ ທັນສະໄໝແຮງອີ່ຫຼີ ມີລິບນຳເນາະ. ເອົ້າ ດຽວບ່າວຈິດຊິລອງລົງໄປກ່ອນບາດນີ້ ລອງໃຊ້ລິບນີ້ແຫຼະເນາະພີ່ນ້ອງເອີຍ. ເອົາ ໂອ້ ພັດທະນາໄປໄກແລ້ວເນາະ ຢູ່ວັດກໍມີລິບນຳ. ນີ້ເນາະພີ່ນ້ອງເອີຍ ໂອເຄ ບ່າວຈິດຊິລອງລົງຊັ້ນລ່າງດ້ວຍລິບເນາະ ຊິເປັນແນວໃດ? ໂອ້ ຄັ້ງແລກອັນນີ້ເນາະພີ່ນ້ອງເອີຍ ທີ່ບ່າວຈິດເຫັນລິບເນາະ ເຫັນລິບຢູ່ວັດພີ່ນ້ອງ ຄັ້ງແລກ ກໍຕື່ນເຕັ້ນແດ່ຈັກໜ່ອຍ. ດຽວບ່າວຈິດຊິລອງລົງໄປຊັ້ນໜຶ່ງ ປຶບ ຂຶ້ນມາແລ້ວ. ອໍ ຢູ່ວັດນີ້ກໍມີຕັ້ງ ມີສີ່ຊັ້ນເນາະພີ່ນ້ອງ. ປຶບ ໂອເຄ. ຫາຍໄປວັນລະ 200 ບິນເລີຍ. ຕັດຜົມເທ່ເລີຍນະ ພວກນີ້ຕັດຜົມຫຼໍ່. ເຖິງແລ້ວ. ເຊີນຈ້າຄັບ ສະຫວັດດີຄັບ ສະຫວັດດີຄັບ. ວ້າວ ບ່າວຈິດຢູ່ໃສເດ້ບາດນີ້? ຫຼົງທາງແລ້ວບໍ່ຈັກເນາະ. ອ້າວ ບໍ່ເຄີຍລົງມາເນາະພີ່ນ້ອງເອີຍ. ເອີຍ ຫຼົງທາງແລ້ວບາດນີ້. ວ້າວ ວ້າວເນາະ ຕື່ນເຕັ້ນພີ່ນ້ອງເອີຍເນາະ. ຂຶ້ນລິບຄັ້ງແລກພີ່ນ້ອງເນາະ. ບ່າວຈິດບໍ່ເຄີຍລົງລິບນີ້ຈັກເທື່ອເນາະ ກະເລີຍແບບບໍ່ຄຸ້ນເສັ້ນທາງ ຢ້ານຫຼົງທາງ. ດຽວຊິອອກມາທາງດ້ານໜ້າດີກວ່າ. ນີ້ເນາະພີ່ນ້ອງເອີຍ ຄັ້ງແລກຂອງບ່າວຈິດທີ່ໄດ້ໃຊ້ບໍລິການລິບຢູ່ວັດເນາະ. ວ້າວ ບ່າວຈິດຮູ້ສຶກທຶ່ງ ຮູ້ສຶກອຶ້ງແຮງເນາະພີ່ນ້ອງເອີຍ. ຢູ່ວັດທາງຝັ່ງໄທນີ້ ເພິ່ນມີລິບນຳເນາະ. ໂອເຄ ດຽວບ່າວຈິດຊິອອກໄປທາງດ້ານນອກກ່ອນ. ໂອເຄເນາະ ຕອນນີ້ບ່າວຈິດກໍໄດ້ອອກມາທາງດ້ານໜ້າແລ້ວ. ລົງລິບກີ້ນີ້ໄປບໍ່ຖືກ ຢ້ານຫຼົງທາງເນາະ. ນີ້ ສວຍງາມແຮງ. ມື້ນີ້ບ່າວຈິດກໍມີໂອກາດເນາະ ມີໂອກາດດີໄດ້ພາ FC ມາໄຫວ້ມາກາບພະຫຼວງພໍ່ທອງຄຳຢູ່ທີ່ວັດໄຕຣມິດ. ມື້ນີ້ກໍເອົາບຸນມາຝາກ FC ເດີ ມາເອົາບຸນນຳກັນເນາະພີ່ນ້ອງເອີຍ. ໂອເຄ ບ່າວຈິດກໍຊິໄດ້ເດີນທາງກັບກ່ອນລະບາດນີ້ເນາະພີ່ນ້ອງເອີຍ. ເດີນທາງກັບໄປເຮັດວຽກເຮັດງານຕໍ່ເນາະ ເພາະວ່າບ່າວຈິດໄດ້ຢຸດວັນທີ 14 15 ເນາະ. ວັນທີ 12 13 ກະຍັງເຮັດງານຄືເກົ່າ. ໃຫ້ຊົມບັນຍາກາດ ສວຍງາມແຮງອີ່ຫຼີເນາະ. ສາທຸເນາະ. ໂອເຄເນາະ ສຳລັບຄລິບນີ້ບ່າວຈິດກະມີພຽງສ່ຳນີ້ເດີເນາະພີ່ນ້ອງເອີຍ. ຈັ່ງໃດກໍຝາກໃຫ້ພໍ່ພີ່ນ້ອງ FC ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມເນາະ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີເນາະ. ໃນຊ່ວງເທດສະການນີ້ເນາະ ເດີນທາງໄປໃສມາໃສກໍຂໍໃຫ້ໄປຮອດຕະຫຼອດປອດໄພເນາະ. ໂອເຄ ສຳລັບຄລິບນີ້ບ່າວຈິດຂໍເອີ່ຍຄຳວ່າສຳບາຍດີ ຂໍຕົວລາໄປກ່ອນເດີ.